ໄຫວ້ສັກຫຼັກເມືອງໃນທາງໃດ ຈະໂອ້ຕາມສະກີ ເຈົ້າວິນຍານທັງຫຼາຍ ທັງບໍ່ອັນເລ່ລ່ອນ ເປີເຈົ້າເປີນາຍ ເປີພີ່ເປີນ້ອງ ໄກ່ມາໄກ່ເອືອກເນີສະກີ ທີ່ເສຍສະຫຼະຊີວິດຢູ່ທີ່ນີ້ ເຈົ້າດິນເຈົ້າດອນ ຂ້າພະເຈົ້າມາຕັ້ງຫຼັກປັກຖານຢູ່ນີ້ແລ້ວ ກໍຂໍລ້ຽງຂອງເກືອຄາລະວະບູຊາ ບູຊາ ອັນໄກ່ມາໄກ່ເອືອກ ແຕ່ງສັງມາພາເຂົ້າມາໂຊມາໄຫວ້ ມາໂຊມາໄຫວ້ ສິ່ງສັກສິດທັງປວງ ເອືອກບູເອືອກບູເອືອກ ບັນພະບຸລຸດ ກັນນີ້ລະ ວິນຍານທີ່ເລ່ລ່ອນ ບໍ່ໄດ້ໄປຜຸດໄປເກີດ ກໍໃຫ້ມາຮັບມາຊົມເອົາເດີ ປູ່ຍ່າຕາຍາຍທັງໝົດ ຕັ້ງແຕ່ນີ້ເມືອໜ້າປີໃໝ່ ຂໍໃຫ້ໂຊກໃຫ້ໄຊເດີ ອາໂຊກອາໄຊ ໃຫ້ຄຳໃຫ້ຄູນແກ່ຂ້າພະເຈົ້າແດ່ ເພື່ອນ ປອດຢູ່ໄພ ລ້ຽງກ່ອນເດີ ສ້າງລູກປຸກຂຶ້ນ ຄອບຄົວມີຄວາມຜາສຸກອົບອຸ່ນ ຈະເລີນກ້າວໜ້າ ອັນຢ່າຢ້ຽງຢ່າແປນ ເອີ ອັນເບິ່ນເບິ່ນເບິ່ນມາແລ້ວກັນເດີ ສາທຸເດີ ອັນນ່າ ສັນຍານອັນນີ້ ETL ເດ້ ບໍ່ແມ່ນ ຢູ່ແຖວເນາະ ສັນຍານແຈ້ງຢູ່ ເດີ ອີເມວບໍ່ ຕິກຕັອກບໍ່ ທຸກຊ່ອງລະ ມື້ນີ້ລະແມ່ນກະຈາຍໄປໝົດ ຖ່າຍທອດສົດ ໃຫ້ຮອດ ຍັດຕະສະຖານທີ່ເມື່ອກີ້ ເບິ່ນໄດ້ກະຮັບໄດ້ຊົມ ເຊິ່ງເບີເຊິ່ງມາເຊິ່ງບັງ ເບິ່ນໄດ້ໂພດໄດ້ທານ ເບິ່ນໄດ້ຊົງ ອັນເບີອັນມາ ສາມອ້າຍນ້ອງ ເພາະວ່າໄທເຮືອນເຮົາເປັນເຈົ້າເຮືອນເຮົາຂອງ ສາມອ້າຍນ້ອງຂອງເຮົານີ້ ເຈົ້າຜູ້ສ້າງຂອງ ເຈົ້າ ເອົາ ຕອນກີ້ນີ້ຖືວ່າສາມອ້າຍນ້ອງ ບັງຈະເບິ່ນໄດ້ບູຊາກອງ ກີ້ກໍມາມວຍຣີດອີກ ເຊິ່ງເມື່ອຣີດໄດ້ກ່ອນກະໝູ່ເດ ການຈະອຶດຈະດອມຈະມ່ວນຈະຊື່ນນີ້ ກໍຕ້ອງອາການບູຊາກອງ ບູຊາປຣິງ ເພື່ອເມື່ອດົນຕີໄດ້ກະໝູ່ອີ ເມື່ອມ່ອນເຊິ່ງອີຈີດຸ ເມື່ອເຊິ່ງມ່ອນອີຈີຕຳ ເພື່ອອັນກະມ່ວນກະຊື່ນ ແຕ່ມື້ສະກີ້ ເຖິງນີ້ເຈົ້າກາງຕ້ອງອາການບູຊາການ ສັ່ງພາບມືກອງໄດ້ຖ່າຍ ອັນກະຄົບຣີດເດີ ແລະໃນຂະນະນີ້ທາງສາມອ້າຍນ້ອງເນາະ ຂອງອ້າຍນ້ອງຂອງທ່ານນາຍພົນ ນິລະວົງ ເຈືອງຕະວະລາດ ກໍຈະໄດ້ພ້ອມກັນຕີຄ້ອງຕີກອງໃຫຍ່ ເພື່ອເປັນການບູຊາຕາມຮີດຕາມຄອງຂອງເຜົ່າກົມມຸ ໃຫ້ມີແຕ່ໂຊກແຕ່ໄຊໃນຕະຫຼອດປີໃໝ່. ເຈົ້າ ເອົາ ກະນີ້ກໍເມື່ອການມາບູຊາ ການບູຊາກອງນີ້ກໍຈະອາການຈຳເຊິ່ງເບີເຊິ່ງມາ ໂຫດນີ້ກໍຈະອາການຕີກອງ ດູກອງນີ້ 12 ໂຕນີ້ ເພື່ອອັນໜຶ່ງລະຊະ 12 ໂມງ 12 ເດືອນ ໂຫດປາບາຣາງນີ້ແລ້ວ ນັບແຕ່ໂມງມວຍກິຈຳຣອດກະ 12 ໂມງ ອີກຕໍ່ຍອດໜຶ່ງກໍຈະເມືອການຮັບໜຶ່ມເມກ. ແລະໃນຂະນະນີ້ ຕອນນີ້ເນາະ ທາງທ່ານນາຍພົນ ນິລະວົງ ພ້ອມດ້ວຍອ້າຍນ້ອງຂອງເພິ່ນ ສາມອ້າຍນ້ອງ ໄດ້ມີການບູຊາດົນຕີ ມີຄ້ອງ ມີກອງ ມີຄ້ອງບັ້ງ ມີໂປ່ງ ມີແຊງ ເຊິ່ງກະມີການຈ້ຳເຂົ້າ ພ້ອມດ້ວຍມີດອກໄມ້ ແລ້ວກະພ້ອມກັນນັ້ນ ທາງທ່ານນິລະວົງກໍກຳລັງມີການຟ້ອນລາຍ ຕີຄ້ອງຕີກອງ ເພື່ອເປັນການຮັບໂຊກຮັບໄຊປີໃໝ່. ເອົາ ນີ້ກໍມາການຕີຄ້ອງຕາມທີ່ແຍກເດ້ ທ່ານນິລະວົງ ຊຶ່ງກໍ 60 ເດີມ ຢຽດກະເດີມດີ ເປັນການສະເຫຼີມສະຫຼອງບຸນເລື່ອງ ແລ້ວກໍສະເຫຼີມສະຫຼອງສີ່ແຍກກໍພ້ອມ 60 ເດີມ ການຕີກອງກີ້ນີ້ກໍມາເບິ່ງຈັງຫວະ ສະກີ້ກໍຊອກແຍ່ງຍາກອຳອັດ ຢຽດກະກ່ອນໝູ່ເດ ອັນນີ້ຄືສະກີ້ ກໍຂໍອັນສ້າງພາບທີ່ບັນທຶກກູດ ອັນເກີຣີ ອັນເກີຈົບ ອັນເກີວາງ. ພື່ອອີກເປັນໄດ້ອຸ້ມເມີ ຣີດສືບທອດທີ່ຈະກ່ອນໆ ອີກຕໍ່ໄປ. ແລະໃນຂະນະນີ້ ທ່ານວິລະວົງກໍໄດ້ມີການຕີຄ້ອງ ຕີກອງໃຫຍ່ ເພື່ອເປັນການສະເຫຼີມສະຫຼອງຄົບຮອບອາຍຸຂອງເພິ່ນໄດ້ 60 ປີພໍດີ ແລະນີ້ກໍເປັນການຮັບໂຊກຮັບໄຊ. ເລີກຢູ່ແລ້ວ ທີນີ້ກໍມາມວຍຣີດມວຍຄ້ອງໃນການດຸລະບາງ ຫຼາຍປີຂຶ້ນແລ້ວເດີນັ້ນ ຂໍໃຫ້ເອື້ອຍນ້ອງລູກຫຼານຂອງພວກເຮົາເບິ່ງຈົດຈຳ ແລ້ວກໍບັນທຶກເອົາເພື່ອເປັນແບບຢ່າງອັນດີງາມໃຫ້ແກ່ເຮົາກັບໝູ່ ເພື່ອທີ່ລູກຫຼານຈະໄດ້ມີການສືບທອດຕໍ່ໄປໃນອະນາຄົດ. ແລະຕອນນີ້ກໍເປັນການຕີຄ້ອງຕີກອງເນາະ ຂອງນ້ອງຊາຍຜູ້ທີ່ໂຕຂອງທ່ານນາຍພົນວິລະວົງ ວົງຕໍ່ລາດ ຊື່ວ່າ ພົນສຸວັດ ສັກເນາະ ມາຈາກທາງແຂວງອຸດົມໄຊ ໄດ້ຕີຄ້ອງເພື່ອຮັບໂຊກຮັບໄຊປີໃໝ່. ແລະການຕີຄ້ອງຕີກອງຂອງເພິ່ນນັ້ນ ນັກຮຽນນີ້ກໍມີລາຍຄວາມງົດງາມ ມີຄວາມອ່ອນຊ້ອຍ ເປັນລາຍແບບສະແບບສະບັບຂອງກຸມມຸໂດຍແທ້. ອັນເຮືອນເຮົາລະ ເຂົາເອີ້ນວ່າແສນຫຼວງ ລະມັນມີກອງອັນນີ້ ໄຟໄໝ້ກໍ ອັນນີ້ມັນຍັງອາວຸດຕົວໜຶ່ງ ຈຳສະກຸນເນາະ ແມ່ນດາບ ດາບສະບູ ຫຼັງຈາກຕີກອງໃຫຍ່ແລ້ວກໍມາຕີຄ້ອງບ້າງເນາະ ແລະອັນດັບຕໍ່ໄປ ກໍເຊີນແຂກທຸກໆທ່ານນະ ສາມາດຮ່ວມກິດຈະກຳນຳຄອບຄົວຂອງເພິ່ນໄດ້ນະ. ແລະຕໍ່ໄປກໍຍັງແມ່ນການຟ້ອນດາບ. ດາບນີ້ແມ່ນດາບຂອງແທ້ເນາະ ດາບປະຈຳຄອບຄົວ. ເອົາ ດີໆ ກ່ອນໆ ຣີບຢ່າດັກ ສະມູໄຣ ດາບສະມູໄຣ ດາບສະມູໄຣ ຍັງສະເໝີຕຣາດຽດອາຣິປຸນຣອດ ດາບສະມູໄຣ. ຢືນທັງຫົວເລີຍ. ບໍ່ ຕ້ອງຟັນແນວຄັນກ່ອນເດ້. ນີ້ ເອົາ ສ້າງພາບບັນທຶກພາບໃຫ້ໄດ້ເດີ. ສຸດກົກສຸດປາຍ.